ຈາກທີ່ເຮົາໄດ້ຮູ້ລາຍລະອຽດກ່ຽວກັບທາງຮ້ານເຊັນໆໄປແລ້ວ, ເປັນປະຈຳໃນໄລຍະທີສາມຂອງທາງລາຍການເຈາະກິນຈານເດັດຂອງເຮົາ ກໍຄືເມນູອາຫານຈະຂຶ້ນທາງໜ້າໂຕະໃນຕອນນີ້. ໂອ້ ມີຫຼາກຫຼາຍເມນູອີ່ຫຼີ. ຕອນນີ້ເຮົາຈະມາແນະນຳແມ່ນມີເມນູໃດດີ ທີ່ວ່າມີຄວາມພິເສດແນວໃດແຕ່ລະເມນູເຮົາ? ເຈົ້າ, ສຳລັບມື້ນີ້ເຮົາຊິມາແນະນຳແມ່ນເລີ່ມເລີຍຈາກໝີ່ເຫຼືອງໄກ່ລາດ. ໝີ່ເຫຼືອງໄກ່ລາດ. ເຈົ້າ. ຄືໄດ້ສາທິດເຫັນຂັ້ນຕອນການລວກເສັ້ນອີ່ຫຍັງໄປເມື່ອກີ້ນີ້ເນາະ. ເຈົ້າ, ແມ່ນລະ. ແລະ ອັນນີ້ແມ່ນຫຍັງເນາະ? ໂຕນີ້ແມ່ນເຂົ້າປຽກເສັ້ນປາໂຈກ. ໂອ້ ອັນນີ້ຈະເປັນເສັ້ນເຂົ້າປຽກບໍ? ເຈົ້າ, ແມ່ນລະ, ເປັນເສັ້ນເຂົ້າປຽກ. ແນມເບິ່ງຄ້າຍກັບເປັນໝີ່ບໍ? ເຈົ້າ. ເສັ້ນເຂົ້າປຽກເຮັດເອງບໍ? ໂຕນີ້ບໍ່ແມ່ນ, ເຮົາສັ່ງມາແຕ່ປາກເຊ. ອໍ ເປັນເສັ້ນເຂົ້າປຽກປາກເຊ. ເປັນປາໂຈກນີ້ແມ່ນປາແບບໃດ? ປາໂຈກນີ້ເປັນປາຂອງທີ່ເຮົານຳເຂົ້າມາຈາກປາກເຊເລີຍ. ເຈົ້າ. ອັນນີ້ຊື່ມັນບໍ? ເຈົ້າ, ແມ່ນແລ້ວ, ຊື່ມັນຊື່ປາໂຈກ. ອໍ ອັນນີ້ແມ່ນໝີ່ກະທິແມ່ນບໍ? ແມ່ນແລ້ວ, ໝີ່ກະທິໝູ. ເຈົ້າ, ຖືກ. ໝີ່ກະທິເຮົານີ້ຄວາມພິເສດຂອງມັນໃດ? ຄວາມພິເສດແມ່ນການເຮັດນ້ຳທີ່ເຂັ້ມຂຸ້ນ. ເຈົ້າ. ເຈົ້າ, ເນັ້ນຫົວກະທິສົດໆເລີຍ. ແນ່ນອນ, ໝີ່ກະທິຕ້ອງມີກະທິ. ເຈົ້າ, ເຈົ້າ. ອັນນີ້ຕໍ່ມາແມ່ນຍໍຈືນແມ່ນບໍ? ຍໍຈືນ, ແມ່ນລະ. ຍໍຈືນເຮົາຈະເປັນໄສ້ແບບໃດ? ໄສ້ໝູ. ຍໍຈືນຂອງເຮົາໄສ້ໝູ ຊຶ່ງຈະມີສ່ວນປະສົມຂອງມັນ. ເນັ້ນທີ່ນ້ຳແຈ່ວບໍ່ ຫຼືແນວໃດ? ແມ່ນລະ, ເຮົາເນັ້ນທີ່ນ້ຳແຈ່ວ ແລ້ວກະເນັ້ນທີ່ໄສ້ມັນຄືກັນ. ເຈົ້າ. ແລະ ສຸດທ້າຍນີ້ແມ່ນຂະໜົມຄົກ. ຂະໜົມຄົກນີ້ເປັນຂະໜົມຄົກໄສ້ເຄັມ. ໂອ້ ເປັນໄສ້ເຄັມເນາະ. ເຈົ້າ. ເປັນໄສ້ໝູ. ເຈົ້າ, ແມ່ນລະ, ໄສ້ໝູ. ຖືວ່າເຫັນໜ້າຕາຂອງແຕ່ລະເມນູໄປແລ້ວ, ເປັນວ່າຕອນນີ້ເປີ້ນຂໍອະນຸຍາດຊິມລົດຊາດກັນກ່ອນ. ແຕ່ວ່າສຳລັບນ້ຳຊຸບຈະເປັນນ້ຳຊຸບຄືກັນເນາະ ຫຼືວ່າຕ່າງຫາກ? ສຳລັບນ້ຳຊຸບເຂົ້າປຽກກັບນ້ຳຊຸບໝີ່ແມ່ນນ້ຳຊຸບຄືກັນ, ມີແຕ່ວ່ານ້ຳຊຸບປານີ້ເຮົາຊິໄດ້ເພີ່ມນ້ຳຊຸບຈາກການຕົ້ມປາ. ອໍ ຈະຫອມປາຂຶ້ນກວ່າເນາະ. ແມ່ນໆໆ. ແຕ່ອັນນີ້ຈະເປັນເນັ້ນທີ່ໄກ່ລາດ. ແມ່ນໆ. ແລ້ວນ້ຳຊຸບກໍຕ້ອງຫອມໄກ່ລາດ. ແລ້ວກໍຂໍຝາກໜ້ອຍໜຶ່ງເນາະ, ທຸກໆເມນູໃນຮ້ານເຮົານີ້ແມ່ນ ເຈົ້າ ບໍ່ມີແປ້ງນົວເລີຍ. ແຕ່ວ່າຮູ້ສຶກວ່າຈະນົວແບບ ນົວຂອງໄກ່. ແມ່ນລະ. ນົວຈາກການຄ່ຽວກະດູກ ໃຊ້ເວລາຄ່ຽວດົນ. ສັງເກດເບິ່ງເສັ້ນ ບໍ່ອ່ອນຫຼາຍ ບໍ່ແຂງຫຼາຍ. ໃຊ້ເວລາແບບພໍເໝາະ. ແມ່ນລະ, 1 ນາທີເຄິ່ງໃນການລວກເສັ້ນ. ໃຫ້ແຊບຕ້ອງຊົດນ້ຳຊຸບໄປພ້ອມໆກັນ. ຂໍອະນຸຍາດຊິມລູກຊີ້ນພິເສດເນາະ. ແມ່ນລະ, ສູດພິເສດຂອງຮ້ານເຮົາ. ຖ້າຢາກໃຫ້ແຊບມັນຕ້ອງກິນໝາກເຜັດ. ແມ່ນລະ, ສຳລັບຄົນທີ່ມັກເຜັດກະກັດເຂົ້າໄປເລີຍ. ກັດເຂົ້າໄປເລີຍ, ແຕ່ວ່າກິນເປັນໜ່ວຍເລີຍໄດ້ບໍ່? ມັນຊິບໍ່ຄາຄໍບໍ່? ຊິເຜັດເກີນໄປເນາະ. ອັນນີ້ໝີ່ກະທິກະເສັ້ນຈະເປັນເສັ້ນໝີ່ແບບເສັ້ນເຝີ. ແມ່ນລະ, ເປັນເສັ້ນກະເປັນເສັ້ນໝີ່ເສັ້ນເຝີມາຈາກປາກເຊເຊັ່ນດຽວກັນ. ວັດຖຸດິບສ່ວນຫຼາຍແມ່ນເຮົານຳເຂົ້າມາຈາກປາກເຊ. ອໍ ຊິຖາມເລີຍ ເປັນຫຍັງສ່ວນຫຼາຍຕ້ອງນຳມາຈາກປາກເຊ? ເພາະວ່າຕົ້ນຕຳລັບຂອງເຮົາແມ່ນມາຈາກປາກເຊເລີຍ. ວ່າເຈົ້າຂອງຮ້ານເພິ່ນເປັນຄົນທາງພຸ້ນບໍ? ເຈົ້າ ແມ່ນລະ. ແຕ່ວ່າໝີ່ກະທິເຮົາຈະມີເປັນແບບດູກໝູຢູ່ນຳບໍ? ແມ່ນລະ ເປັນດູກຂ້າງໝູ. ຊິມເປັນແບບຊົດນ້ຳໄປແລ້ວ ແລ້ວມາກິນແບບ